ຈາກໃຊ້ແລ້ວກະທຸລະກິດດີຂຶ້ນ ລາຍຮັບເຮົາເພີ່ມຂຶ້ນຫັ້ນແຫຼະ. ຕອນນີ້ມີລົດຂຸດສອງຄັນ, ຄັນແລກເປັນ KX91, ຄັນທີສອງເປັນ KX033. ຄັນທຳອິດນີ້ເປັນ KX91 ຖືວ່າໃຊ້ດີ ບໍ່ມີບັນຫາຫຍັງ, ໃຊ້ມາ 4 ປີຜ່ານມານີ້ບໍ່ໂຫຼດ ແລ້ວກະບໍ່ມີການຮົ່ວຊຶມຫຼາຍ. ເພາະວ່າຄັນແລກເຮົາຊື້ມາແມ່ນບໍ່ພໍໃຊ້ ກໍເລີຍຕັດສິນໃຈຊື້ຄັນທີສອງມາເປັນ KX033 ນີ້ ເພາະວ່າເປັນຕູ້ແອແດ່. ອັນທີສອງມັນສະດວກສະບາຍ ເຮັດໃຫ້ເຮົາບໍ່ເມື່ອຍ. ອັນສຳຄັນລະແມ່ນເລື່ອງສຸຂະພາບ ແມ່ນຂີ້ຝຸ່ນມັນຈະບໍ່ເຂົ້າເຖິງໂຕເຮົາ. ແຕ່ກີ້ແມ່ນເຮົາເຄີຍໃຊ້ຍີ່ຫໍ້ອື່ນ ແຕ່ວ່າມາທຽບກັບຄູໂບຕ້ານີ້ມັນຕ່າງກັນ. ໜຶ່ງ ຄຸນນະພາບ, ສອງ ຄວາມນິ້ມນວນ, ສາມ ປະຢັດນ້ຳມັນ, ສີ່ ແມ່ນເລື່ອງການອາໄຫຼ່ ເປັນອາໄຫຼ່ຂອງແທ້. ເຮົາກະເລີຍຕັດສິນໃຈມາເລືອກຂອງແບຣນຄູໂບຕ້ານີ້ດີກ່ອນ. ແລກໆແມ່ນໄປລອງຂອງໝູ່ມາ ໃຊ້ດີ ແລ້ວກະໃຊ້ຄັກ ໃຊ້ເພື່ອງານການກະເສດ. ອັນຫຼັກໆນະແມ່ນງານກໍ່ສ້າງ ຮັບເໝົາກໍ່ສ້າງ ບໍ່ວ່າງານແຄບ ງານນ້ອຍ ຫຼືງານຂະໜາດກາງເໝາະສົມ ເພາະວ່າລູກຄ້າໃຊ້ແລ້ວຕິດໃຈ ເຮັດໃຫ້ວຽກເດີນໜ້າໄວ. ຖ້າວ່າຢາກໃຫ້ໃໝ່ແບບນີ້ແມ່ນແນະນຳໃຫ້ໃຊ້ອາໄຫຼ່ຂອງແທ້ຈາກສູນຄູໂບຕ້າ, ນ້ຳມັນໝັ່ນປ່ຽນຫຼັງຈາກເຮົາໃຊ້ງານໜັກ. ຕອນແລກເຮົາກະຄິດວ່າເອົາມາໃຊ້ແບບຄອບຄົວເນາະ, ຄົນອ້ອມຂ້າງເຂົາເຫັນເຮົາໃຊ້ ເຂົາເອີ້ນໄປໃຊ້ບໍລິການ, ເຮົາກະເລີຍເອົາມາຜັນປ່ຽນເຮັດເປັນທຸລະກິດ. ຫຼັງຈາກໃຊ້ແລ້ວກະທຸລະກິດດີຂຶ້ນ, ລາຍຮັບເຮົາເພີ່ມຂຶ້ນຫັ້ນແຫຼະ. ຂ້າພະເຈົ້າຢາກແນະນຳຄົນທີ່ຢາກຊື້ລົດຂຸດ ໃຊ້ແລ້ວນີ້ໝັ້ນໃຈໃນຜະລິດຕະພັນ, ໃຊ້ແລ້ວບໍ່ຜິດຫວັງ. ຄືຂ້າພະເຈົ້າໃຊ້ມານີ້ປະມານ 3 ເຖິງ 4 ປີ ກໍສາມາດທຳຕົ້ນທຶນໄດ້ແລ້ວ, ຖືວ່າຄຸ້ມຄ່າສຸດ.